ບາຍດີທຸກຄົນ, ຄລິບນີ້ເໝາະສຳລັບມືໃໝ່ທີ່ເລີ່ມຕົ້ນເທຣດໃນ MT5 ຊຶ່ງສຳລັບຄລິບວິດີໂອນີ້ ນຸດເອງຈະມາແນະນຳໃນເລື່ອງຂອງວິທີການເປີດປິດອໍເດີໃນ MT5, ການຕັ້ງ TP SL, ການຕັ້ງລິມິດ ວ່າມັນຕັ້ງແບບໃດ ເຮັດແບບໃດ ເນາະ. ເປັນສະກຸນເງິນຂອງທອງຄຳ. ຖ້າຫາກວ່າເຮົາລັອກອິນເຂົ້າມາແລກໆ ເຮົາຈະເຈີກັບໜ້າຕ່າງນີ້. ຕອນນີ້ນຸດເອງເບິ່ງຢູ່ທາມເຟຣມຂອງ M5 ຫຼື 5 ນາທີນັ້ນເອງ. ດຽວເຮົາຈະມາເບິ່ງໂຕນີ້ເນາະ, ໂຕປຸ່ມນີ້ປຶບ ເຮົາກົດປຶບ ລາວກໍຈະມີປຸ່ມຊື້ ແລະ ປຸ່ມຂາຍໂຊຂຶ້ນມາ. ສຳລັບດ້ານຂວາມືເນາະ ຈະເປັນປຸ່ມບາຍ, ສຳລັບດ້ານຊ້າຍມືຈະເປັນປຸ່ມເຊລ ແລະ ຕົງນີ້ເນາະ ຕົງນີ້ຈະເປັນປຸ່ມປັບເງິນ ວ່າເຮົາຕ້ອງການຈະອອກລັອດເທົ່າໃດ. ຊຶ່ງຕ່ຳສຸດກໍຈະເປັນ 0.01. ຕົວຢ່າງວ່າ ນຸດເອງຕ້ອງການທີ່ຈະກົດບາຍໃນອໍເດີນີ້. ເສັ້ນສີຟ້າໆໂຕນີ້ຈະເປັນໂຕທີ່ແບບລາຄາ, ໂຕລາຄາທີ່ເຮົາອອກອໍເດີໄປ ເຮົາຈະໄດ້ຢູ່ໃນລາຄາ 4490 ບໍລິເວນນີ້ເນາະ. ທີນີ້ຖ້າຫາກວ່າເຮົາຕ້ອງການປິດ, ການປິດອໍເດີຈະມີຢູ່ສອງວິທີ. ໜຶ່ງກໍຄືການແຕະເສັ້ນເນາະ, ແຕະເສັ້ນແລ້ວກໍກົດດຶງໂຕນີ້ປິດກັບມາເລີຍ. ສົມມຸດເດີ ຕົວຢ່າງກົດປິດປຶບ ອໍເດີກໍຈະຕັດໃຫ້ ຫຼືວ່າປິດໃຫ້ທັນທີ. ແລະກໍຈະມີວິທີທີສອງເນາະ, ຕົວຢ່າງວ່າເຮົາກົດຂາຍ. ວິທີທີສອງກໍຄືໃຫ້ເຮົາເຂົ້າມາທີ່ການຊື້ຂາຍຢູ່ນີ້ເນາະ ປຶບ ໂຕນີ້ນຸດເອງໃຊ້ເປັນບັນຊີເຊັນເດີ. ສຳລັບການຊື້ຂາຍໂຕນີ້ເນາະ ວິທີການປິດໃຫ້ເຮົາມາກົດສາມຈ້ຳຢູ່ບ່ອນນີ້. ໂຕນີ້ຖ້າເຮົາເປີດຫຼາຍອໍເດີແລ້ວເຮົາຢາກປິດບາດດຽວ ແນະນຳເລີຍ. ສົມມຸດເນາະ ຕົວຢ່າງວ່າເຮົາເປີດຫຼາຍອໍເດີ ປຶບ ປຶບ ຈັ່ງຊີ້ເນາະ. ຕົວຢ່າງວ່າເຮົາເປີດຫຼາຍໄມ້ ແລ້ວເຮົາຢາກປິດລວບບາດດຽວເລີຍເນາະ ໃຫ້ເຮົາມາປິດຢູ່ສາມຈ້ຳຢູ່ນີ້ເນາະ ສາມຈ້ຳນ້ອຍໆນີ້. ຫຼັງຈາກທີ່ກົດປຶບ ກໍຈະມີຂຶ້ນມາປິດສະຖານະທັງໝົດ ຫຼື ປິດສະຖານະສະເພາະໂຕຂາດທຶນ. ອັນນີ້ເຮົາຕ້ອງການປິດທັງໝົດເນາະ ກໍໃຫ້ປິດທັງໝົດເລີຍ ປຶບ ອໍເດີກໍຈະຕັດອອກໃຫ້ເຮົາທັນທີເລີຍເນາະ. ຕອນນີ້ເຮົາບໍ່ມີອໍເດີແລ້ວ. ທີນີ້ການຕັ້ງລິມິດເນາະ, ການຕັ້ງລິມິດໃຫ້ເຮົາມາກົດໂຕນີ້ ປຸ່ມນີ້ ປຶບ ແລ້ວໃຫ້ເຮົາດຶງມານີ້ເນາະ, ດຶງຂຶ້ນມາ ກໍຈະມີບາຍລິມິດ, ເຊລລິມິດ, ບາຍສະຕັອບ, ເຊລສະຕັອບເນາະ. ຕອນນີ້ສົມມຸດວ່າ ໂອເຄ ເຮົາຈະຕັ້ງບາຍລິມິດ, ເຮົາກໍມາກົດບາຍລິມິດຢູ່ບ່ອນນີ້. ໂຕນີ້ຈະເປັນຈຳນວນລັອດ ຫຼືວ່າຈຳນວນເງິນທີ່ເຮົາຈະອອກເນາະ. ຕົວຢ່າງອອກ ຕັ້ງບາຍລິມິດຢູ່ 0.02 ລັອດຊີ້ ດຶງລົງຄືນ. ທີນີ້ເຮົາມາລາກເສັ້ນນີ້ວ່າເຮົາຈະຕັ້ງບາຍລິມິດຢູ່ລາຄາໃດ. ຕົວຢ່າງວ່າຕັ້ງບາຍລິມິດຢູ່ລາຄາ 4480 ເນາະ. ຫຼັງຈາກທີ່ເຮົາຕັ້ງບາຍລິມິດແລ້ວ ໃຫ້ເຮົາມາຄລິກ SL ເນາະ, SL ຢູ່ນີ້ ຄືເຮົາຕ້ອງການຈະຕັ້ງ SL. ຕົວຢ່າງວ່າຕັ້ງ SL ຢູ່ໃນລາຄາ 4475 ແລ້ວກະ TP ເນາະ, ຕົວຢ່າງວ່າເຮົາຕັ້ງ TP ຢູ່ໃນລາຄາ 4495 ເນາະ. ອັນນີ້ເປັນພຽງຕົວຢ່າງເດີ. ທີນີ້ໃຫ້ເຮົາມາກົດນີ້, ຫຼັງຈາກທີ່ເຮົາຕັ້ງຄ່າສຳເລັດແລ້ວເນາະ, ໃຫ້ເຮົາມາກົດຂ້າງ TP ໂຕທີ່ເປັນລູກສອນນ້ອຍໆສີຟ້າບ່ອນນີ້ ປຶບ ແລ້ວກົດສົ່ງ ປຶບ ຕອນນີ້ກໍຄືເຮົາຈະໄດ້ເປັນອໍເດີບາຍລິມິດເນາະ, ເຫັນບໍ່? ບາຍລິມິດ, ບາຍລິມິດນີ້ແປວ່າເຮົາຍັງບໍ່ໄດ້ອໍເດີ, ລໍຈົນກວ່າກາບຈະລົງມາກ່ຽວເອົາອໍເດີຂອງເຮົາເນາະ. ຕອນນີ້ກໍຄືຍັງຕັ້ງບາຍລິມິດຢູ່. ກໍຈະເປັນປະມານນີ້ສຳລັບພື້ນຖານເນາະ, ວິທີການກົດຊື້ກົດຂາຍ ແລ້ວກະຕັ້ງບາຍລິມິດ, ເຊລລິມິດ. ການຕັ້ງເຊລລິມິດກໍເຊັ່ນດຽວກັນເດີ.